ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ນຳທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ ກັບເຊົ້າວັນສຸກ ວັນທີ 21 ພະຈິກ 2025. ຂ່າວພາກນີ້ມາພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີເຊົ້າວັນສຸກເອື້ອຍພັນງາ. ເຈົ້າ ສະບາຍດີຕອນເຊົ້າ. ເຊິ່ງມື້ນີ້ຂ່າວເຊົ້າກໍເຊັ່ນເຄີຍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ. ເປັນຕົ້ນກໍແມ່ນຂ່າວກ່ຽວກັບປະທານປະເທດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນທີ່ເຂົ້າຮ່ວມກອງປະຊຸມໂຕະມົນລະດັບສູງຄັ້ງທີ 14. ເຈົ້າ ແລະ ທາງສະພາແຫ່ງຊາດກໍໄດ້ມີພິທີປະດັບຫຼຽນລະນຶກ 50 ປີສະພາແຫ່ງຊາດ ແລະ ຫຼຽນລະນຶກ 5 ປີ ພ້ອມດ້ວຍຍ້ອງຍໍໃຫ້ແກ່ບັນດາສະມາຊິກສະພາແຫ່ງຊາດທີ່ມີຜົນງານ ແລະ ຄຸນງາມຄວາມດີຕໍ່ປະເທດ. ເຈົ້າ ເມື່ອເວົ້າເຖິງການດຳເນີນກອງປະຊຸມສະພາ ພາຍຫຼັງທີ່ໄດ້ມີພິທີໄຂຂຶ້ນຢ່າງເປັນທາງການ ນັບຕັ້ງແຕ່ມື້ວັນທີ 10 ພະຈິກເປັນຕົ້ນມາ, ເຊິ່ງມາຮອດມື້ນີ້ວັນທີ 21 ພະຈິກຕອນບ່າຍນີ້ກໍຈະມີພິທີປິດກອງປະຊຸມຢ່າງເປັນທາງການ. ສະນັ້ນທາງໂທລະພາບແຫ່ງຊາດລາວກໍມີການຖ່າຍທອດສົດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ແລະ ຢ່າລືມຕິດຕາມຮັບຊົມເນາະ. ສຳລັບຂ່າວເຊົ້າໃນມື້ນີ້ກໍຍັງມີອີກຫຼາຍຂ່າວທີ່ໜ້າສົນໃຈ ເປັນຕົ້ນນັ້ນກໍແມ່ນກ່ຽວກັບລົດເມດ່ວນ BRT ໃນໄລຍະ 2 ເດືອນ ເພິ່ນເປີດໃຫ້ມີການຂີ່ຟຣີ. ເຊິ່ງມື້ນີ້ໃນທ້າຍຂ່າວເຮົາກໍມີຄຳແນະນຳມາເວົ້າຕໍ່ທ່ານຜູ້ຊົມ ເພື່ອຮັບຊາບວ່າມີຄຳແນະນຳຄືແນວໃດໃນການໃຊ້ລົດດັ່ງກ່າວນີ້. ທຳອິດນີ້ມາເລີ່ມທີ່ຂ່າວປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນທີ່ເຂົ້າຮ່ວມກອງປະຊຸມໂຕະມົນລະດັບສູງຄັ້ງທີ 14. ໃນຕອນເຊົ້າຂອງມື້ວັນທີ 20 ພະຈິກ 2025 ນີ້ ທີ່ຫ້ອງວ່າການສຳນັກງານປະທານປະເທດ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບຄະນະຜູ້ແທນຂັ້ນສູງຈາກບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນທີ່ເຂົ້າຮ່ວມກອງປະຊຸມໂຕະມົນລະດັບສູງຄັ້ງທີ 14 ເຂົ້າຢ້ຽມຄຳນັບ ເພື່ອລາຍງານຜົນສຳເລັດກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ພາຍໃຕ້ການນຳພາຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນປະທານຄະນະຊີ້ນຳລະດັບຊາດເພື່ອຂະບວນການໂຕະມົນໃນການເຂົ້າຢ້ຽມຄຳນັບ. ທ່ານ ສະເຫຼີມໄຊ ກົມມະສິດ ຍັງໄດ້ກ່າວຈຸດປະສົງ ແລະ ຫຼັງຈາກນັ້ນ ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ກໍໄດ້ລາຍງານຜົນສຳເລັດຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ປີ 2025 ເຊິ່ງມີຫົວຂໍ້ຫຼັກກໍຄື ກອງປະຊຸມໂຕະມົນໃນຄັ້ງນີ້ໄດ້ເປັນເອກະພາບກັນຮັບຮອງ ແລະ ລົງນາມຖະແຫຼງການວຽງຈັນສະບັບທີ 3 2026 ເຖິງ 2035 ຕາງໜ້າລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍມີທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ຕາງໜ້າຄູ່ຮ່ວມພັດທະນາ ໂດຍມີທ່ານ ປາໂຄເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມີບັນດາປະເທດເພື່ອນມິດຄູ່ຮ່ວມພັດທະນາຈຳນວນສີ່ທ່ານ ຄື ທ່ານ ເມວ ບາໂລ ເອກອັກຄະລັດຖະທູດແຫ່ງລາຊະອານາຈັກອັງກິດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ໂທມັສ ລາມາ ອຸປະທູດລຸກຊຳບວກປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ໂຈນາທາ ຄິງ ເອກອັກຄະລັດຖະທູດນິວຊີແລນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ບາໂດຣ ສວາເຣນ ເອກອັກຄະລັດຖະທູດສະວິດເຊີແລນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມລົງນາມ. ກອງປະຊຸມໄດ້ສະຫຼຸບຜົນຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2020 ເຖິງ 2025 ແລະ ນຳສະເໜີຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ພ້ອມທັງເປັນເອກະພາບສູງໃນການເພີ່ມທະວີເອົາໃຈໃສ່ຈັດຕັ້ງປະຕິບັດ ໂດຍສຸມໃສ່ການກຳນົດມາດຕະການ ແລະ ນະໂຍບາຍຢ່າງລະອຽດຈະແຈ້ງ ເພື່ອແນໃສ່ບັນລຸຫົກເປົ້າໝາຍຂອງແຜນການ. ໃນໂອກາດດັ່ງກ່າວນີ້, ທ່ານ ທອງລຸນ ສີສຸລິດ ກໍໄດ້ໃຫ້ທິດຊີ້ນຳໃນການຈັດຕັ້ງຜັນຂະຫຍາຍຜົນຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14 ໃຫ້ເປັນຮູບປະທຳ ແລະ ນຳເອົາຜົນປະໂຫຍດໄປສູ່ປະຊາຊົນຢ່າງແທ້ຈິງ. ໄດ້ມີພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ບັນດາທ່ານການນຳ, ອະດີດການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນເຊົ້າຂອງວັນທີ 20 ພະຈິກ 2025 ໄດ້ມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ບັນດາການນຳ ແລະ ອະດີດການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການເປັນກຽດເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາທ່ານອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ອະດີດປະທານປະເທດ, ບັນດາທ່ານກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ ແລະ ບັນດາການນຳຂອງກະຊວງ, ອົງການຈັດຕັ້ງຂອງລັດ. ອີງຕາມຄຳສະເໜີຂອງທ່ານນາຍົກລັດຖະມົນຕີສະບັບເລກທີ 142/ນຍ ລົງວັນທີ 14 ພະຈິກ 2025 ປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອອກລັດຖະດຳລັດວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2 ທັນວາ 1975 ຫາ 2 ທັນວາ 2025 ໃຫ້ບັນດາທ່ານຜູ້ທີ່ມີຜົນງານ, ຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ ປະກອບມີ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ຈູມມະລີ ໄຊຍະສອນ ແລະ ທ່ານ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ. ທ່ານ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ. ທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ. ພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ. ປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ. ປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ. ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ທ່ານນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ. ທ່ານ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ. ທ່ານ ທອງສິງ ທຳມະວົງ ອະດີດກຳມະການກົມການເມືອງສູນກາງພັກ. ທ່ານ ພັນຄຳ ວິພາວັນ ອະດີດກຳມະການກົມການເມືອງສູນກາງພັກ. ທ່ານ ອາຊາງ ລາວລີ ອະດີດກຳມະການກົມການເມືອງສູນກາງພັກ. ທ່ານ ສົມສະຫວາດ ເລັ່ງສະຫວັດ ອະດີດກຳມະການກົມການເມືອງສູນກາງພັກ. ທ່ານ ຈັນສີ ໂພສີຄຳ ອະດີດກຳມະການກົມການເມືອງສູນກາງພັກ. ພ້ອມນີ້ຍັງໄດ້ປະດັບຫຼຽນກາລະນຶກ 50 ປີ ໃຫ້ແກ່ບັນດາທ່ານຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ຜູ້ປະຈຳການ ແລະ ບຳນານ, ເຊິ່ງການປະດັບຫຼຽນໃນຄັ້ງນີ້ເປັນການຫວນຄືນເຖິງວັນມະຫາໄຊ, ໄຊຊະນະ, ຈິດວິນຍານແຫ່ງການປະຕິວັດຊາດ, ປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກຮົບປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ. ໄດ້ມີພິທີປະດັບຫຼຽນໄຊແຮງງານ, ຫຼຽນກາລະນຶກ 50 ປີ ວັນສ້າງຕັ້ງສະພາແຫ່ງຊາດ 2 ທັນວາ 1975 ເຖິງ 2 ທັນວາ 2025, ຫຼຽນກາລະນຶກ 5 ປີ ສະພາແຫ່ງຊາດ ແລະ ຜົນງານ 5 ປີ 2021 ເຖິງ 2025 ຂອງສະພາແຫ່ງຊາດຊຸດທີ 9. ຕອນບ່າຍຂອງວັນທີ 20 ພະຈິກ 2025 ທີ່ສະພາແຫ່ງຊາດ ໄດ້ມີພິທີປະດັບຫຼຽນໄຊແຮງງານ, ຫຼຽນການລະນຶກ 50 ປີ, ຫຼຽນການລະນຶກ 5 ປີ ແລະ ການຍ້ອງຍໍໃນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ໂດຍປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການປະດັບຫຼຽນການລະນຶກ 50 ປີສະພາແຫ່ງຊາດ ໃຫ້ແກ່ບັນດາກຳມະການກົມການເມືອງ, ຄະນະເລຂາທິການ, ສະມາຊິກສະພາແຫ່ງຊາດຊຸດທີ 1 ຫາຊຸດທີ 9, ລັດຖະມົນຕີ, ທຽບເທົ່າ, ເລຂາພັກນະຄອນຫຼວງ, ແຂວງ, ຮອງລັດຖະມົນຕີ, ຮອງເລຂາພັກນະຄອນຫຼວງ, ແຂວງ ແລະ ຄະນະປະຈຳສະພາປະຊາຊົນຂັ້ນແຂວງ ແຕ່ຊຸດ 3 ຫາຊຸດ 4. ໃນພິທີໄດ້ປະດັບຫຼຽນໄຊແຮງງານໃຫ້ 145 ທ່ານ, ໃນນັ້ນໄດ້ປະດັບຫຼຽນໄຊແຮງງານຊັ້ນໜຶ່ງໃຫ້ແກ່ສະພາປະຊາຊົນຂັ້ນແຂວງ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ປະດັບຫຼຽນໄຊແຮງງານຊັ້ນສອງໃຫ້ແກ່ສະມາຊິກສະພາແຫ່ງຊາດຊຸດທີ 9. ແລະ ໄດ້ປະດັບຫຼຽນໄຊແຮງງານຊັ້ນໜຶ່ງໃຫ້ແກ່ປະທານ ແລະ ຮອງປະທານສະພາແຫ່ງຊາດ, ປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ. ໄດ້ປະດັບຫຼຽນການລະນຶກ 50 ປີວັນສ້າງຕັ້ງສະພາແຫ່ງຊາດ ແລະ ຫຼຽນການລະນຶກ 5 ປີຂອງສະພາແຫ່ງຊາດຊຸດທີ 9 ໃຫ້ແກ່ປະທານສະພາແຫ່ງຊາດ, ຮອງປະທານສະພາແຫ່ງຊາດຫ້າທ່ານ, ຊຸດທີ 2 ບັນດາທ່ານກຳມະການຄະນະປະຈຳສະພາແຫ່ງຊາດ 10 ທ່ານ, ຊຸດທີ 3 ບັນດາທ່ານຮອງປະທານກຳມາທິການສະພາແຫ່ງຊາດ 19 ທ່ານ, ຊຸດທີ 4 ບັນດາທ່ານປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ 18 ທ່ານ, ຊຸດທີ 5 ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 1 13 ທ່ານ, ຊຸດທີ 6 ບັນດາທ່ານສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 2 3 4 5 16 ທ່ານ, ຊຸດທີ 7 ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 6 7 8 9 17 ທ່ານ, ຊຸດທີ 8 ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 10 11 12 19 ທ່ານ, ຊຸດທີ 9 ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 13 15 ທ່ານ, ຊຸດທີ 10 ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 14 15 17 ທ່ານ, ຊຸດທີ 11 ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 16 17 18 14 ທ່ານ, ເພື່ອສະແດງຄວາມຮູ້ບຸນຄຸນ, ຄຸນງາມຄວາມດີຂອງບັນດາສະມາຊິກສະພາແຫ່ງຊາດ ໄດ້ປະກອບສ່ວນເຂົ້າໃນພາລະກິດປະຕິວັດ ຕໍ່ສູ້ປົດປ່ອຍຊາດ, ກໍຄືໄລຍະສ້າງສາພັດທະນາປະເທດຊາດ. ສະພາແຫ່ງຊາດໄດ້ຈັດພິທີເປີດງານວາງສະແດງຜົນງານການເຄື່ອນໄຫວວຽກງານຂອງທາງສະພາແຫ່ງຊາດຄົບຮອບ 50 ປີ. ສະພາແຫ່ງຊາດເປີດງານວາງສະແດງຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ. ຄັ້ງນີ້ເປັນງານວາງສະແດງທີ່ມີຄວາມໝາຍຄວາມສຳຄັນຫຼາຍ, ເພາະໃນໄລຍະນີ້ສະພາແຫ່ງຊາດພວມຫວນຄືນມູນເຊື້ອ 50 ປີຂອງສະພາແຫ່ງຊາດ. ໃນນີ້ໄດ້ຄົ້ນຄວ້າ ແລະ ຮຽບຮຽງປະຫວັດສາດສະພາແຫ່ງຊາດ 50 ປີ ແລະ ປຶ້ມ 50 ປີ ສາຍພົວພັນມິດຕະພາບລະຫວ່າງສະພາແຫ່ງຊາດ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, 50 ຄຳຖາມ, 50 ຄຳຕອບກ່ຽວກັບສະພາແຫ່ງຊາດ. ນອກຈາກນີ້ກໍຍັງໄດ້ຄົ້ນຄວ້າສັງລວມປະມວນເອກະສານທີ່ສຳຄັນຕ່າງໆຂອງສະພາແຫ່ງຊາດ ຈຳນວນ 10 ປະມວນ ແລະ ຄົ້ນຄວ້າຮູບພາບການເຄື່ອນໄຫວຂອງສະພາແຫ່ງຊາດ. ທັງໝົດນີ້ກໍແມ່ນກິດຈະກຳເພື່ອເປັນການສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ການສະເຫຼີມສະຫຼອງວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025, ວັນສ້າງຕັ້ງພັກຄົບຮອບ 70 ປີ 22 ມີນາ 1955 ເຖິງ 22 ມີນາ 2025, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ເຖິງ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ 13 ທັນວາ 1920 ເຖິງ 13 ທັນວາ 2025. ພິເສດກໍແມ່ນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຕົ້ນປີ 2026 ໃຫ້ເປັນຂະບວນການຟົດຟື້ນ ເພື່ອເປັນເອກະສານໂຄສະນາເຜີຍແຜ່ ແລະ ສຶກສາອົບຮົມໃຫ້ແກ່ພະນັກງານຮຸ່ນຫຼັງ ແລະ ປະຊາຊົນລາວບັນດາເຜົ່າ ຮັບຮູ້ຢ່າງເລິກເຊິ່ງຕໍ່ກັບສະພາແຫ່ງຊາດ. ຈະກາຍເປັນຂໍ້ມູນທີ່ສຳຄັນໃຫ້ແກ່ການຈັດຕັ້ງລະບົບການເມືອງ, ປະຊາທິປະໄຕ, ປະຊາຊົນທຸກຊັ້ນ ແລະ ສະຖາບັນຕ່າງໆ ນຳໃຊ້ເຂົ້າໃນການສຶກສາຄົ້ນຄວ້າ ແລະ ເຜີຍແຜ່ຮ່ຳຮຽນໃນຂົງເຂດນິຕິບັນຍັດໃຫ້ນັບມື້ກວ້າງຂວາງ. ໃຫ້ກຽດກ່າວໄຂງານໃນຄັ້ງນີ້ ໂດຍທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສຳຮອງສູນກາງພັກ, ເລຂາທິການສະພາແຫ່ງຊາດ, ມີທ່ານຄະນະປະຈຳສະພາແຫ່ງຊາດ ແລະ ບັນດາສະມາຊິກສະພາແຫ່ງຊາດເຂົ້າຮ່ວມ. ມື້ທີ 9 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໂດຍໄດ້ຮັບຟັງມູນເຊື້ອ 50 ປີສະພາແຫ່ງຊາດ ແລະ ຮັບຟັງການລາຍງານການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ຈະເລີນ ເຮຍເປົາເຮີ ຮອງປະທານສະພາແຫ່ງຊາດ, ຕາງໜ້າຄະນະຮັບຜິດຊອບຄົ້ນຄວ້າ ແລະ ຮຽບຮຽງປະຫວັດຂອງສະພາແຫ່ງຊາດ ໄດ້ເຜີຍແຜ່ມະຕິກົມການເມືອງສູນກາງພັກ ສະບັບເລກທີ 26 ທັບ ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ກັບການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍສະເໜີປະຫວັດຄວາມເປັນມາຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງແຕ່ລະໄລຍະຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງຊຸດທີ 4 ໄດ້ຮັບການເລືອກຕັ້ງໃນວັນທີ 21 ກຸມພາ 2021. 5 ປີຜ່ານມາໄດ້ສູ້ຊົນຜ່ານຜ່າອຸປະສັກຕ່າງໆ, ປະຕິບັດພາລະບົດບາດ ແລະ ໜ້າທີ່ການເມືອງຂອງຕົນ, ຍາດໄດ້ຜົນສຳເລັດຫຼາຍຢ່າງທີ່ພົ້ນເດັ່ນ, ປະກອບສ່ວນອັນສຳຄັນເຂົ້າໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກ, ເປັນຕົ້ນ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເພື່ອສືບຕໍ່ປັບປຸງບູລະນະລະບົບອຳນາດແຫ່ງລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມແຂງ, ໜັກແໜ້ນ ແລະ ສ້າງລັດປະຊາທິປະໄຕປະຊາຊົນລາວ ເປັນລັດທີ່ປົກຄອງດ້ວຍກົດໝາຍ ຂຶ້ນສູ່ບາດກ້າວໃໝ່, ຈຶ່ງມີຄວາມຈຳເປັນຕ້ອງໄດ້ມີການກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດໃໝ່, ສືບຕໍ່ພາລະກິດຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນຂັ້ນແຂວງຊຸດທີ 4. ອັນທີສອງນີ້ ການກຳເນີດສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຄືດັ່ງຂ້າພະເຈົ້າເວົ້າແລ້ວ, ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ອາດຈະເວົ້າໄດ້ວ່າແມ່ນໝາກຜົນອັນຍິ່ງໃຫຍ່ຂອງປະຊາຊົນລາວບັນດາເຜົ່າ ໃນພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ຂໍໃຫ້ ເປັນຫຍັງຈຶ່ງເວົ້າວ່າໝາກຜົນອັນຍິ່ງໃຫຍ່? ເພາະວ່າມັນລວມກັບການສ້າງຕັ້ງລັດ. ໂຕນີ້ແມ່ນໝາກຜົນຂອງຂະບວນວິວັດແຫ່ງການຕໍ່ສູ້ປະຕິວັດອັນລະອິດລະອຽວ, ເສຍສະຫຼະເລືອດເນື້ອ, ຊັບສິນ, ຊີວິດຊັບສິນຂອງປະຊາຊົນບັນດາເຜົ່າຂອງຊາດລາວເຮົາບໍ່ຈັກເທົ່າໃດ ຈຶ່ງຍາດມາໄດ້. ຍ້ອນອັນນັ້ນ ຂໍເຂົ້າໃຈວ່າສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ເວົ້າສະເພາະລັດແຫ່ງ ສປປ ລາວ ເວົ້າລວມ ແມ່ນໝາກຜົນຂອງການປະຕິວັດ, ຂອງການຕໍ່ສູ້ປົດປ່ອຍຊາດ. ໝາກຜົນອັນນີ້ແມ່ນຂອງປະຊາຊົນ, ຂອງກຳລັງປະຕິວັດ, ຂອງພັກນຳພາ. ເຫັນອັນນັ້ນ ອັນໜຶ່ງ. ຈາກນັ້ນ ທ່ານ ສຸບັນ ສະວະບຸດ ປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ຕາງໜ້າຄະນະກຳມະການເລືອກຕັ້ງລະດັບຊາດ ກໍໄດ້ລາຍງານການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ຄຳແນະນຳຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບການແຕ່ງຕັ້ງຄະນະກຳມະການເລືອກຕັ້ງ ແລະ ຄະນະຮັບຜິດຊອບໜ່ວຍປ່ອນບັດຂັ້ນທ້ອງຖິ່ນ ຢູ່ສະຖານທູດ, ກົງສຸນລາວ ແລະ ສຳນັກງານຜູ້ຕາງໜ້າຖາວອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢູ່ຕ່າງປະເທດ, ເຊິ່ງທ່ານໄດ້ຍົກໃຫ້ເຫັນວ່າ ພາຍຫຼັງທີ່ກົມການເມືອງສູນກາງພັກໄດ້ອອກມະຕິສະບັບເລກທີ 26 ທັບ ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5, ຄະນະປະຈຳສະພາແຫ່ງຊາດ ກໍຄືຄະນະກຳມະການເລືອກຕັ້ງລະດັບຊາດ, ຄະນະປະຈຳສະພາແຫ່ງຊາດ ໄດ້ອອກມະຕິສະບັບເລກທີ 277 ທັບ ຄປຈ ລົງວັນທີ 7 ຕຸລາ 2025 ວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມີທັງໝົດ 21 ທ່ານ, ຍິງຫົກທ່ານ, ໂດຍແມ່ນທ່ານປະທານສະພາແຫ່ງຊາດເປັນປະທານ, ມີກົມການເມືອງສູນກາງພັກຈຳນວນສາມທ່ານ ເປັນຮອງປະທານ ແລະ ບັນດາທ່ານຮອງປະທານສະພາແຫ່ງຊາດ ຕາງໜ້າອົງການຈັດຕັ້ງພັກລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງເປັນກຳມະການ ແລະ ໄດ້ກຳນົດວຽກງານ 13 ວຽກຕົ້ນຕໍ ແລະ ແບ່ງການປະຕິບັດອອກເປັນສີ່ບາດກ້າວ. ແມ່ນຈະໄດ້ເລີ່ມຈັດຕັ້ງປະຕິບັດແຕ່ເດືອນມັງກອນເຖິງທ້າຍເດືອນກຸມພາ ເຊິ່ງໄດ້ກຳນົດຢູ່ 12 ວຽກ. ໃນນີ້ແມ່ນຂຶ້ນບັນຊີລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຂອບເຂດທົ່ວປະເທດ ແລະ ປະກາດລາຍຊື່ຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 10 ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະກາດຈຳນວນຜູ້ມີສິດເລືອກຕັ້ງ, ຈັດພິມ ແລະ ຈັດສົ່ງຮູບປະຫວັດຜູ້ສະໝັກຮັບເລືອກຕັ້ງ, ບັດລົງຄະແນນສຽງ ແລະ ດຳເນີນການປ່ອນບັດຕາມກຳນົດເວລາທີ່ໄດ້ກຳນົດ ທີ່ໄດ້ວາງໄວ້. ສະນັ້ນ ຕໍ່ກັບບັນຫາດັ່ງກ່າວນີ້ ມາຮອດປັດຈຸບັນນີ້ ຖືວ່າຄະນະກຳມະການເລືອກຕັ້ງລະດັບຊາດກຳລັງຄົ້ນຄວ້າກ່ຽວກັບການກຳນົດໂຄງປະກອບຂອງສະພາແຫ່ງຊາດ, ໂຄງປະກອບຂອງສະພາປະຊາຊົນຂັ້ນແຂວງ ແລະ ຄົ້ນຄວ້າໂຄງປະກອບຂອງຜູ້ສະໝັກຮັບເລືອກຕັ້ງລະອຽດ. ອັນນີ້ທາງຄະນະກຳມະການເລືອກຕັ້ງຈະໄດ້ເອກະພາບ ແລະ ຈະໄດ້ແຈ້ງໃຫ້ທ້ອງຖິ່ນ ໃຫ້ບັນດາທ່ານໄດ້ຮັບຊາບຕື່ມພາຍຫຼັງ. ແນ່ນອນວ່າສະມາຊິກສະພາແຫ່ງຊາດຊຸດທີ 10 ນີ້ ພວກເຮົາໄດ້ກຳນົດຢູ່ໃນກົດໝາຍວ່າດ້ວຍການເລືອກຕັ້ງແລ້ວ ແມ່ນຈຳນວນ 175 ທ່ານ. ອັນນີ້ແມ່ນບໍ່ປ່ຽນແປງແລ້ວ. ມີແຕ່ວ່າການກຳນົດສັດສ່ວນຈະຢູ່ສະພາແຫ່ງຊາດເຮົາເທົ່າໃດ, ຢູ່ອ້ອມຂ້າງສູນກາງນີ້ເທົ່າໃດ ແລະ ຢູ່ທ້ອງຖິ່ນນີ້ເທົ່າໃດ. ອັນນີ້ພວກເຮົາຈະໄດ້ກຳນົດສັດສ່ວນລະອຽດ ແລະ ຈະໄດ້ແຈ້ງ. ສະນັ້ນມັນພົວພັນເຖິງເຂດເລືອກຕັ້ງຕ່າງໆ. ພາຍຫຼັງທີ່ໄດ້ຮັບຟັງການລາຍງານແລ້ວ, ປະທານກອງປະຊຸມກໍໄດ້ໃຫ້ຄຳເຫັນເຈາະຈີ້ມ ແລະ ໃຫ້ທິດຊີ້ນຳໃນການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດເຂົ້າໃນບົດລາຍງານ, ເປັນຕົ້ນແມ່ນບົດລາຍງານບ່ອນໃດທີ່ເຫັນວ່າຍັງບໍ່ທັນຄົບຖ້ວນ, ໂດຍສະເພາະແມ່ນບາດກ້າວແຕ່ລະໜ້າວຽກທີ່ວາງໄວ້ແລ້ວນັ້ນ ແມ່ນມີຄວາມແທດເໝາະແລ້ວຫຼືຍັງ, ຄວນມີການເພີ່ມເຂົ້າ ຫຼື ຕັດອອກແນວໃດ ແລະ ໃນດ້ານອື່ນໆອີກ. ຈາກນັ້ນ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດເຫັນເຂົ້າໃສ່ບົດລາຍງານຕື່ມອີກ ເພື່ອເຮັດໃຫ້ບົດລາຍງານດັ່ງກ່າວນີ້ມີຄວາມສົມບູນ, ໂດຍສະເພາະກໍແມ່ນແຕ່ລະໜ້າວຽກ ເພື່ອເຮັດໃຫ້ວຽກງານການເລືອກຕັ້ງໃນຄັ້ງນີ້ບັນລຸຜົນສຳເລັດທີ່ວາງໄວ້. ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນໄດ້ຢ້ຽມຊົມຢ້ຽມຢາມສະຖານທີ່ສຳຄັນຕ່າງໆໃນນະຄອນຫຼວງວຽງຈັນ. ໃນໂອກາດສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ນອກຈາກເຂົ້າຢ້ຽມຄຳນັບພົບປະການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຍັງໄດ້ສະເດັດທ່ຽວຊົມສະຖານທີ່ທ່ອງທ່ຽວສຳຄັນຕ່າງໆຢູ່ໃນນະຄອນຫຼວງວຽງຈັນ, ໂດຍມີການນຳນະຄອນຫຼວງວຽງຈັນ ແລະ ມວນຊົນຊາວຍີ່ປຸ່ນທີ່ອາໄສຢູ່ລາວ ແລະ ຊາວລາວຕ້ອນຮັບຢ່າງສົມກຽດ. ໃນນີ້ໄດ້ຢ້ຽມຊົມປະຕູໄຊທີ່ເປັນເອກະລັກໂດດເດັ່ນທີ່ຕັ້ງຢູ່ໃຈກາງນະຄອນຫຼວງວຽງຈັນ. ປະຕູໄຊມີປະຕູໃຫຍ່ທັງສີ່ດ້ານ ແລະ ປະກອບມີເຈັດຊັ້ນ. ສົມເດັດເຈົ້າຍິງໄອໂກະໄດ້ສະເດັດຂຶ້ນໄປຊື່ນຊົມກັບທິວທັດຄວາມງາມຂອງຕົວເມືອງວຽງຈັນ. ສົມເດັດເຈົ້າຍິງໄອໂກະໄດ້ແຕ່ງອາພອນລາວຢ່າງສະຫງ່າງາມ, ສະເດັດທ່ຽວຊົມ ແລະ ກາບໄຫວ້ສັກກາລະບູຊາພະທາດຫຼວງວຽງຈັນ ທີ່ເປັນປູຊະນີຍະສະຖານບູຮານອັນເປັນສັນຍະລັກອັນສຳຄັນ, ອາຍຸນັບພັນປີ ທີ່ມີຄຸນຄ່າທາງປະຫວັດສາດ, ສິລະປະ, ວັດທະນະທຳຂອງລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທົ່ວທັງປະເທດ. ພ້ອມນີ້ ສົມເດັດເຈົ້າຍິງໄອໂກະຍັງໄດ້ສະເດັດໄປຢ້ຽມຢາມເບິ່ງການຮຽນການສອນຂອງຄູອາຈານ ແລະ ນັກຮຽນຢູ່ໂຮງຮຽນມັດທະຍົມສົມບູນວຽງຈັນ. ສະເດັດຢ້ຽມຢາມສູນການແພດຟື້ນຟູໜ້າທີ່ການ COPE ເພື່ອຮຽນຮູ້ກ່ຽວກັບຜົນກະທົບຂອງລະເບີດບໍ່ທັນແຕກທີ່ຍັງເຫຼືອຈາກສົງຄາມອິນໂດຈີນ ແລະ ພົບປະກັບພະນັກງານທີ່ເຮັດວຽກເພື່ອສະໜັບສະໜູນຜູ້ລອດຊີວິດ ແລະ ໄດ້ສະເດັດຢ້ຽມຢາມສູນບູໂດລາວຍີ່ປຸ່ນ, ເຊິ່ງເປັນສູນຝຶກຊ້ອມກິລາບູໂດ, ກິລາການຕໍ່ສູ້ປ້ອງກັນຕົວທີ່ເປັນເອກະລັກຂອງປະເທດຍີ່ປຸ່ນ ແລະ ສະຖານທີ່ອື່ນໆ. ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການເປັນຄູ່ຮ່ວມຍຸດທະສາດການພັດທະນາພາກທຸລະກິດ ແລະ ການເຂົ້າເຖິງການບໍລິການທາງດ້ານການເງິນ. ໃນຕອນບ່າຍຂອງວັນທີ 19 ພະຈິກ 2025 ທີ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ MOU ລະຫວ່າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ທະນາຄານສົ່ງເສີມກະສິກຳຈຳກັດ ວ່າດ້ວຍການເປັນຄູ່ຮ່ວມມືຍຸດທະສາດພັດທະນາທຸລະກິດ ແລະ ເຂົ້າເຖິງການບໍລິການທາງດ້ານການເງິນ. ໂດຍການເຂົ້າຮ່ວມ ແລະ ເຊັນບົດບັນທຶກຂອງທ່ານ ບຸນເລີດ ຫຼວງປະເສີດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ທ່ານ ພິລາວັນ ສໍພາບມີໄຊ ຜູ້ອຳນວຍການທະນາຄານສົ່ງເສີມກະສິກຳຈຳກັດ ພ້ອມດ້ວຍຜູ້ຕາງໜ້າຈາກກົມທີ່ກ່ຽວຂ້ອງຂອງພາກລັດ, ສະມາຄົມທຸລະກິດ, ບໍລິສັດທີ່ເປັນສະມາຊິກ ແລະ ພະນັກງານຂອງທັງສອງຝ່າຍເຂົ້າຮ່ວມ. ພິທີດັ່ງກ່າວນີ້ຖືເປັນຈຸດເລີ່ມຕົ້ນຂອງການຮ່ວມມືລະຫວ່າງສອງຝ່າຍ ເພື່ອເປັນການຮ່ວມມືກັນໃນການພັດທະນາພາກທຸລະກິດແບບຍືນຍົງ ແລະ ເພີ່ມທະວີການຮ່ວມມືລະຫວ່າງຜູ້ໃຫ້ບໍລິການທາງດ້ານການເງິນ ກໍຄືຂະແໜງການທະນາຄານ ແລະ ພາກທຸລະກິດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພາຍໃຕ້ການຮ່ວມມືກັນໃນຄັ້ງນີ້, ທັງສອງຝ່າຍໄດ້ມີຄວາມມຸ່ງຫວັງທີ່ຈະຜັນຂະຫຍາຍນຳເອົາຜະລິດຕະພັນ ແລະ ການບໍລິການທາງດ້ານການເງິນຂອງທະນາຄານສົ່ງເສີມກະສິກຳຈຳກັດ ໃຫ້ເຂົ້າເຖິງພາກທຸລະກິດ ກໍຄືບັນດາສະມາຊິກຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ລວມທັງສະມາຊິກຂອງບັນດາສະມາຄົມທຸລະກິດຕ່າງໆ, ໂດຍສະເພາະກໍແມ່ນການຜັນຂະຫຍາຍນຳເອົາແຫຼ່ງທຶນຂອງລັດຖະບານໃຫ້ເຂົ້າເຖິງແກ່ພາກທຸລະກິດ, ເຊິ່ງມີຈຸດສຸມກໍຄືບັນດາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື MSME ຢູ່ໃນສາມຂະແໜງການທີ່ເປັນບຸລິມະສິດຕົ້ນຕໍກໍຄື ຂະແໜງກະສິກຳ, ຂະແໜງອຸດສາຫະກຳປຸງແຕ່ງ ແລະ ຫັດຖະກຳ, ຂະແໜງບໍລິການ, ການທ່ອງທ່ຽວ ແລະ ການຄ້າ. ນອກຈາກການຜັນຂະຫຍາຍການຈັດຕັ້ງປະຕິບັດການສະໜອງທຶນດັ່ງກ່າວນີ້ແລ້ວ, ກໍຍັງມີຫຼາກຫຼາຍບໍລິການທາງດ້ານການເງິນຂອງທະນາຄານສົ່ງເສີມກະສິກຳຈຳກັດ ທີ່ພ້ອມຈະໃຫ້ບໍລິການ ແລະ ຍັງໄດ້ຮ່ວມມືກັບພາກສ່ວນທີ່ກ່ຽວຂ້ອງ ທັງພາກລັດ, ສະມາຄົມທຸລະກິດ ແລະ ພາກເອກະຊົນຕ່າງໆ ເພື່ອສ້າງລະບົບນິເວດໃນການດຳເນີນທຸລະກິດທີ່ຕອບສະໜອງຕໍ່ຄວາມຕ້ອງການຂອງພາກທຸລະກິດ ແລະ ອຳນວຍຄວາມສະດວກໃຫ້ແກ່ສັງຄົມອີກດ້ວຍ. ບໍລິສັດກໍ່ສ້າງຮາວລ້ອງອະສັງຫາລິມະຊັບຈຳກັດ ໄດ້ມີພິທີແນະນຳໃນການເປີດໂຕໂຄງການສຳລັບໂຄງການກໍ່ສ້າງອາພາດເມັນ ແລະ ໂຮງແຮມລະດັບສີ່ດາວຢ່າງເປັນທາງການ, ພ້ອມທັງຈະກາຍເປັນສະຖານທີ່ພັກເຊົາທີ່ມີການບໍລິການແບບຄົບວົງຈອນ. ພາຍຫຼັງໄດ້ຮັບອະນຸມັດການກໍ່ສ້າງຈາກພາກສ່ວນທີ່ກ່ຽວຂ້ອງ, ບໍລິສັດກໍ່ສ້າງຮາວລ້ອງອະສັງຫາລິມະຊັບຈຳກັດ ໄດ້ເລີ່ມລົງມືກໍ່ສ້າງໂຄງການເຊີນຢວນວຽງຈັນ ອາພາດເມັນ ແລະ ໂຮງແຮມລະດັບສີ່ດາວ ຕັ້ງແຕ່ເດືອນມີນາປີ 2025 ມາຮອດປັດຈຸບັນ ແມ່ນໄດ້ສຳເລັດການກໍ່ສ້າງໂຄງລ່າງພື້ນຖານ ແລະ ໜ້າວຽກຫຼັກບັນລຸ 60 ສ່ວນຮ້ອຍ, ປະກອບມີອາພາດເມັນຈຳນວນ 221 ຫ້ອງ ທີ່ເໝາະສຳລັບໃຫ້ນັກສຶກສາ, ພະນັກງານ ແລະ ຜູ້ຢູ່ອາໄສທີ່ຕ້ອງການຄວາມສະດວກສະບາຍໃນການເດີນທາງໃນເຂດຕົວເມືອງ. ມີໂຮງແຮມໃຫ້ບໍລິການອີກຈຳນວນ 116 ຫ້ອງ ແລະ ພິເສດຍັງມີພື້ນທີ່ໃຫ້ເຊົ່າເພື່ອຂາຍເຄື່ອງໃຊ້ສອຍທົ່ວໄປ ແລະ ຮ້ານອາຫານ. ອັນນີ້ໂຄງການຂອງພວກເຮົາແມ່ນບັນລຸຄວາມສຳເລັດການກໍ່ສ້າງໄປ 60 ເປີເຊັນ. ໃນໜ້າວຽກຕໍ່ໄປ ເຮົາຈະສຸມໃສ່ໃນການກໍ່ສ້າງໂຄງສ້າງທີ່ຍັງເຫຼືອ ແລະກະການຕົບແຕ່ງພາຍໃນໃຫ້ສຳເລັດ. ລັກສະນະພິເສດທີ່ສຸດຂອງໂຄງການເຮົາກໍຄືວ່າເປັນໂຄງການທີ່ລວມທັງອາພາດເມັນ ແລະກະໂຮງແຮມໄວ້ໃນທີ່ດຽວກັນ ແລະກະພື້ນທີ່ໃຊ້ສອຍທຸກຢ່າງກໍຄືວ່າຄົບຄັນ, ຄົບຖ້ວນ, ຄົບວົງຈອນຢູ່ທີ່ດຽວກັນເລີຍເຈົ້າ. ມາຮອດທ້າຍເດືອນພະຈິກປີ 2025 ຍ້ອນຄວາມເອົາໃຈໃສ່ຂອງບໍລິສັດ ແລະ ທີ່ປຶກສາໃນການກໍ່ສ້າງທີ່ເປັນມືອາຊີບ, ຈຶ່ງເຮັດໃຫ້ໂຄງການເຊີນຢວນວຽງຈັນມີຄວາມພ້ອມແລ້ວສຳລັບບຸກຄົນ ແລະ ນິຕິບຸກຄົນ ສາມາດເຂົ້າໄປສອບຖາມຂໍ້ມູນ, ເບິ່ງສະຖານທີ່ຕົວຈິງ ເພື່ອຈັບຈອງພື້ນທີ່ໃຫ້ເຊົ່າ, ຫ້ອງຊຸດທີ່ພ້ອມເປັນທີ່ຢູ່ອາໄສ ຫຼື ຈະນຳໃຊ້ເພື່ອການລົງທຶນ. ເມື່ອມີຫ້ອງໃຫ້ເລືອກຂະໜາດ 50 ຕາແມັດ ແລະ 100 ຕາແມັດ. ຊັ້ນ 1 ຫາຊັ້ນທີ 3 ເຮົາຈະແບ່ງເປັນພື້ນທີ່ໃຊ້ສອຍ ເຊັ່ນ ຮ້ານຄ້າ, ຄາເຟ, ພື້ນທີ່ໃຊ້ສອຍທີ່ຈະເປັນການມາຈັບຈອງພື້ນທີ່ໃນການເຮັດທຸລະກິດຕ່າງໆເນາະ, ເຊິ່ງຈະເປັນຊັ້ນທີ 1 ຫາຊັ້ນທີ 3. ແລ້ວບັດນີ້ຊັ້ນທີ 4 ຫາຊັ້ນທີ 9 ນີ້ຈະເປັນການແບ່ງພື້ນທີ່ໃຫ້ເປັນອາພາດເມັນ, ເຊິ່ງອາພາດເມັນຂອງພວກເຮົານີ້ຖືວ່າໄດ້ມີການອອກແບບດີໄຊໃຫ້ແບບທັນສະໄໝເນາະ ແລ້ວກະໂປ່ງໂລ່ງສະບາຍ ເໝາະແກ່ການທີ່ຢູ່ອາໄສ ຫຼືວ່າຜູ້ໃດທີ່ຢາກລົງທຶນ ກະອັນນີ້ຖືວ່າເໝາະເລີຍ. ສ່ວນຊັ້ນທີ 10 ຫາຊັ້ນທີ 15 ນີ້ ເຮົາຈະແບ່ງເປັນໂຮງແຮມຫຼູ, ໂຮງແຮມຫຼູສີ່ດາວ. ເພື່ອທີ 10 ຫາຊັ້ນ 15 ເຮົາຈະແບ່ງເປັນໂຮງແຮມຫຼູສີ່ດາວ ເຊິ່ງຈະຮອງຮັບທັງແຂກພາຍໃນ ແລະກະຕ່າງປະເທດທີ່ຈະມາທ່ອງທ່ຽວ ເນາະ ຫຼືວ່ານັກລົງທຶນຕ່າງໆ ທີ່ຈະມາຢ້ຽມຊົມປະເທດເຮົາ ຖືວ່າໂຕນີ້ຕອບໂຈດຫຼາຍ. ແລ້ວກະພິເສດໄຮໄລກໍຄືຊັ້ນດາດຟ້າ ເຮົາຈະມີການເຮັດເປັນຮ້ານອາຫານ ແລ້ວກະເປັນຄາເຟ ເຊິ່ງເປັນຈຸດຊົມວິວທີ່ດີທີ່ສຸດ ເຊິ່ງເປັນໃຈກາງເມືອງເລີຍໂຕນີ້. ພິທີເປີດແນະນຳໂຄງການກໍ່ສ້າງອາພາດເມັນ ແລະ ໂຮງແຮມລະດັບສີ່ດາວ ເຊີນຢວນວຽງຈັນ ໄດ້ຈັດຂຶ້ນໃນວັນທີ 18 ພະຈິກ ປີ 2025 ໂດຍມີຮອງສາດສະດາຈານປະລິນຍາເອກ ສິດທະວອນ ດາລະວົງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຄະນະອຳນວຍການບໍລິສັດກໍ່ສ້າງຫາວລ່ອງອະສັງຫາລິມະຊັບຈຳກັດ, ບໍລິສັດຄູ່ຮ່ວມມື ແລະ ແຂກຖືກເຊີນເຂົ້າຮ່ວມ. ມາເບິ່ງທີ່ແຈ້ງການກ່ຽວກັບເລື່ອງການທົດລອງການແລ່ນລົດເມດ່ວນ BRT ໄລຍະ 2 ເດືອນ, ເຊິ່ງເລີ່ມຕັ້ງແຕ່ວັນທີ 8 ພະຈິກນີ້ເປັນຕົ້ນໄປ. ເພື່ອເປັນການສ້າງຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະດວກສະບາຍໃຫ້ກັບຜູ້ໂດຍສານທຸກທ່ານທີ່ມາໃຊ້ລົດເມດ່ວນ BRT ດັ່ງນັ້ນ ທາງເຈົ້າຄອງນະຄອນຫຼວງວຽງຈັນຈຶ່ງຖືເປັນກຽດແຈ້ງມາຍັງບັນດາທ່ານ ແລະ ການຈັດຕັ້ງທຸກພາກສ່ວນ ເພື່ອຊາບ ແລະ ໃຫ້ຄວາມຮ່ວມມືໃນການນຳໃຊ້ລົດເມດ່ວນ BRT ດັ່ງນີ້ກໍຄື ໜຶ່ງ ໂຄງການສົ່ງເສີມແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເຊິ່ງເປັນໂຄງການບຸລິມະສິດອັນສຳຄັນຂອງລັດຖະບານ, ເຊິ່ງແມ່ນກະຊວງໂຍທາທິການ ແລະ ຂົນສົ່ງ ໄດ້ຮ່ວມກັບທາງອົງການປົກຄອງນະຄອນຫຼວງວຽງຈັນ ເປັນຜູ້ຈັດຕັ້ງປະຕິບັດ ພາຍໃຕ້ເງິນກູ້ຈາກທະນາຄານພັດທະນາອາຊີ ຫຼື ADB ແລະ ຄູ່ຮ່ວມພັດທະນາທີ່ຈັດຕັ້ງປະຕິບັດຢູ່ນະຄອນຫຼວງ. ມາຮອດປັດຈຸບັນນີ້ ການກໍ່ສ້າງໂຄງການດັ່ງກ່າວນີ້ ໂດຍສະເພາະກໍແມ່ນເສັ້ນທາງແລ່ນລົດສະຖານີຈອດຮັບສົ່ງຜູ້ໂດຍສານ ແມ່ນໃກ້ຈະສຳເລັດແລ້ວ. ດັ່ງນັ້ນ ທາງອົງການປົກຄອງນະຄອນຫຼວງວຽງຈັນ ຈຶ່ງໄດ້ຮ່ວມກັບທາງກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການ ຈຶ່ງເຫັນດີໃຫ້ມີການຈັດຕັ້ງການທົດລອງການແລ່ນລົດເມດ່ວນ BRT ໄລຍະເວລາເປັນ 2 ເດືອນ ເລີ່ມຕັ້ງແຕ່ວັນທີ 8 ພະຈິກນີ້ເປັນຕົ້ນໄປ ເພື່ອເປັນການໃຫ້ບໍລິການແກ່ຜູ້ໂດຍສານ ໂດຍທີ່ບໍ່ເກັບຄ່າໂດຍສານຕະຫຼອດໄລຍະຂອງການແລ່ນລົດທົດລອງດັ່ງກ່າວນີ້. ດັ່ງນັ້ນຈຶ່ງໄດ້ມີການເພີ່ມທາງເລືອກໃນການເດີນທາງນັ້ນໃຫ້ຫຼາຍຂຶ້ນ ແລະ ກໍສາມາດເຊື່ອມຕໍ່ກັບຫຼາຍຮູບແບບໃນການເດີນທາງໃນອະນາຄົດໄດ້. ຂໍ້ທີສອງກໍຄື ການທົດລອງແລ່ນລົດເມດ່ວນ BRT ນີ້ແມ່ນມີລາຍລະອຽດດັ່ງນີ້ ກໍຄືສາຍທາງແລ່ນລົດ ແລ່ນເຂົ້າອອກຕົວເມືອງ ແມ່ນມີທັງໝົດແມ່ນແປດສະຖານີດ້ວຍກັນ ກໍຄືຕັ້ງແຕ່ສະຖານີແມ່ນຢູ່ທີ່ວິວມໍ ຫາໂຮງຮຽນ SOS ສູນ ICTC ໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊ, ດ້ານໜ້າຂອງກະຊວງໂຍທາທິການ ແລະ ຂົນສົ່ງ ແລະ ແລ່ນເຂົ້າມາ ແລະ ກໍແລ່ນອອກກັບໄປອີກ. ສ່ວນວ່າເວລາໃນການແລ່ນລົດ ກໍຄືການໃຫ້ບໍລິການລົດເມໄຟຟ້າ ແມ່ນຈະຕິດປ້າຍແລ່ນທົດລອງ ເລີ່ມຕັ້ງແຕ່ເວລາ 7 ໂມງເຊົ້າ ຈົນຮອດເວລາ 19 ໂມງ ຕັ້ງແຕ່ວັນຈັນເຖິງວັນສຸກ ຕາມຕາຕະລາງເວລາທີ່ໄດ້ມີການກຳນົດເອົາໄວ້ສະເພາະ. ໃນຊົ່ວໂມງທີ່ລົດເມດ່ວນ BRT ແລ່ນໃຫ້ບໍລິການ ແມ່ນຫ້າມເດັດຂາດບໍ່ໃຫ້ຜູ້ທີ່ຂັບຂີ່ລົດຊະນິດອື່ນໆນັ້ນ ຫຼືວ່າຜູ້ຂັບຂີ່ໃຊ້ລົດຕົວເອງນັ້ນ ຂຶ້ນສູ່ເສັ້ນທາງທີ່ລົດເມດ່ວນ BRT ແລ່ນຢ່າງເດັດຂາດ. ຫ້າມຈອດລົດຂອງຕົນເອງຢູ່ເລນລົດແລ່ນປົກກະຕິ ຕາມເສັ້ນທາງທີ່ລົດເມດ່ວນ BRT ນັ້ນໄດ້ຜ່ານ. ໂດຍຜູ້ທີ່ລະເມີດນັ້ນກໍຈະຖືກປັບໃໝ ຫຼືວ່າຈະຖືກວິຈານຈາກທາງສັງຄົມ ແລະ ກະສື່ມວນຊົນຢ່າງໜັກໜ່ວງ. ວິທີການນຳໃຊ້ ຫຼືວ່າຂຶ້ນຂີ່ລົດເມດ່ວນ BRT ໃນໄລຍະຂອງການທົດລອງນີ້ ແມ່ນມີຄຳແນະນຳ ແລະ ກະຂໍ້ຫ້າມສະເພາະ ຈາກທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ. ຢ້ຳອີກເທື່ອໜຶ່ງວ່າ ສຳລັບເສັ້ນທາງດ່ວນ ຫຼືວ່າເສັ້ນທາງສະເພາະຂອງລົດເມດ່ວນ BRT ທີ່ແລ່ນນີ້ ຫ້າມເດັດຂາດແມ່ນບໍ່ໃຫ້ລົດຊະນິດອື່ນໆ ເປັນຕົ້ນກໍແມ່ນລົດສ່ວນບຸກຄົນນີ້ ຂຶ້ນໄປແລ່ນຢູ່ເທິງເສັ້ນທາງດ່ວນຂອງລົດເມ BRT ຢ່າງເດັດຂາດ. ຖ້າຫາກວ່າທ່ານຍັງຝ່າຝືນ ຈະຖືກປັບໃໝ. ເຈົ້າ. ພ້ອມດຽວກັນນັ້ນ ເຮົາກໍມີຄຳແນະນຳການນຳໃຊ້ລົດເມດ່ວນ BRT ໃນໄລຍະທົດລອງ ແລະ ຫຼັງຈາກທີ່ເພິ່ນເປີດນຳໃຊ້ເປັນທາງການ. ເຊິ່ງຄຳແນະນຳມີສາມຂໍ້ໃຫຍ່ດັ່ງນີ້. ກ່ອນຂຶ້ນລົດເມ, ທ່ານຜູ້ໂດຍສານຈະຕ້ອງກຽມຂຶ້ນລົດເມແມ່ນຂໍໃຫ້ຢືນຫ່າງຈາກຂອບສະຖານີລົດເມກ່ອນ ເພື່ອຄວາມປອດໄພຂອງທຸກທ່ານ ແລະ ຕໍ່ແຖວຢ່າງເປັນລະບຽບ ຈົນກວ່າລົດເມຈະຢຸດເປັນທີ່ຮຽບຮ້ອຍ ແລະ ເປີດປະຕູອອກເພື່ອຮັບ ແລະ ສົ່ງຜູ້ໂດຍສານ. ປ່ອຍໃຫ້ຜູ້ໂດຍສານເທິງລົດອອກປະຕູດ້ານຫຼັງກ່ອນ, ຈາກນັ້ນທ່ານຜູ້ໂດຍສານທີ່ຢືນລໍຖ້າຢູ່ດ້ານລຸ່ມ ຈຶ່ງຈະສາມາດຂຶ້ນລົດເມ ແລະ ຊຳລະຄ່າລົດໂດຍສານດ້ວຍບັດຢູ່ທີ່ປະຕູດ້ານໜ້າຂອງລົດເມຕາມລຳດັບ ແລະ ເພື່ອຫຼຸດຜ່ອນຄວາມແອອັດໃນລົດເມນັ້ນເອງ. ພ້ອມດຽວກັນນັ້ນ, ຜູ້ໂດຍສານທີ່ຈະຂຶ້ນ ຫຼື ລົງສະຖານີຕ່າງໆ ກະລຸນາກຽມບັດຈ່າຍເງິນ ກໍຄືສະມາດກາດ ໄວ້ເພື່ອບໍ່ສ້າງຄວາມລຳຄານໃຫ້ແກ່ຜູ້ໂດຍສານຄົນອື່ນໆທີ່ຢືນຕໍ່ແຖວດ້ານຫຼັງ. ສຳລັບຂໍ້ສອງໃຫຍ່ແມ່ນເວລາທີ່ຢູ່ເທິງລົດເມ, ທ່ານຜູ້ຊົມ, ອັນນີ້ແມ່ນສຳຄັນເນາະ. ຕ້ອງສະຫງວນບ່ອນນັ່ງໄວ້ໃຫ້ຜູ້ທີ່ສູງອາຍຸ, ຄົນພິການ, ຜູ້ຍິງຖືພາ ແລະ ນັກບວດ ຕາມສັນຍະລັກຂອງບ່ອນນັ່ງແຕ່ລະຈຸດ. ເມື່ອທ່ານຂຶ້ນລົດເມແລ້ວ, ຄວນນັ່ງໃຫ້ເປັນລະບຽບໂດຍໄວ. ເມື່ອຮອດເວລາລົດຈະອອກຕາມກຳນົດ, ຖ້າບ່ອນນັ່ງບໍ່ວ່າງ, ແນະນຳໃຫ້ຢືນຈັບຮາວໃຫ້ແໜ້ນ ເພື່ອຄວາມປອດໄພຂອງທ່ານ ແລະ ຜູ້ຮ່ວມໃນການເດີນທາງນຳກັນ. ການເກັບຮັກສາເຄື່ອງຂອງທ່ານທີ່ມີມານຳນັ້ນ ໃຫ້ໄວ້ບ່ອນທີ່ປອດໄພ ແລະ ໄວ້ນຳຕົວເອງ ເພື່ອປ້ອງກັນການຫຼົງລືມໄວ້ເທິງລົດ. ຊ່ວຍກັນຮັກສາຄວາມສະອາດເທິງລົດ, ເວລາລົງລົດໃຫ້ເກັບທຸກຢ່າງທີ່ມານຳຕົນເອງລົງພ້ອມ, ເປັນຕົ້ນແມ່ນຕຸກນ້ຳດື່ມເປົ່າ, ເສດເຈ້ຍ, ເສດຖົງຢາງ ແລະ ອື່ນໆ. ໃຫ້ຄວາມຮ່ວມມືໃນການຈັດຕັ້ງປະຕິບັດຕາມຄຳແນະນຳຕ່າງໆ ທີ່ການຈັດຕັ້ງວາງອອກ, ຄຳແນະນຳຕິດໄວ້ເທິງລົດ ແລະ ຄຳແນະນຳຂອງພະນັກງານຂັບລົດເມ ເພື່ອຄວາມປອດໄພຂອງທຸກທ່ານ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ເມື່ອໃກ້ຈະຮອດສະຖານີ, ປ້າຍຂ້າງໜ້າຂອງທ່ານ ຊ່ວຍກົດກິ່ງສີເຫຼືອງ ດ້ານໃນສີແດງຂຽນວ່າ Stop ທີ່ຢູ່ຕິດກັບເສົາ ຫຼື ຝາໃນລົດເມ ເພື່ອແຈ້ງໃຫ້ພະນັກງານຂັບລົດຊາບ ແລະ ຢຸດລົດເມຢູ່ສະຖານີລົດເມໂຕທີ່ໄປຂອງທ່ານ. ກະລຸນາກະກຽມເຄື່ອງຂອງທ່ານ ເມື່ອລົງລົດເມໃກ້ຈະຮອດສະຖານີປາຍທາງຂອງທ່ານແລ້ວ, ໃຫ້ລໍຖ້າຈົນລົດເມຈະຈອດສະໜິດ ແລ້ວລຸກຂຶ້ນຈາກບ່ອນນັ່ງ ແລະ ວາງຮາວຈັບ ແລະ ຍ່າງໄປແທບບັດລົງລົດເມຢູ່ທີ່ປະຕູດ້ານຫຼັງທາງອອກ. ສຳລັບຂໍ້ສາມໃຫຍ່ແມ່ນຂໍ້ຫ້າມໃນການນຳໃຊ້ລົດເມ. ໜຶ່ງ ແມ່ນຫ້າມສູບຢາ ຫຼື ໃຊ້ຢາສູບໄຟຟ້າຢູ່ເທິງລົດເມ ແລະ ລໍຖ້າຢູ່ສະຖານີລົດເມຢ່າງເດັດຂາດ. ຫ້າມນຳເອົາສິ່ງທີ່ຜິດກົດໝາຍ ຫຼື ວັດຖຸອັນຕະລາຍ ເຊັ່ນ ສິ່ງເສບຕິດ, ອາວຸດ, ລະເບີດ ແລະ ວັດຖຸໄວໄຟ ຂຶ້ນມາໃນລົດເມຢ່າງເດັດຂາດ. ຫ້າມສົ່ງສຽງດັງ, ກໍ່ຄວາມວຸ່ນວາຍ ແລະ ການທຳລາຍຊັບສິນຂອງຄົນອື່ນ. ຖ້າຝ່າຝືນຈະຖືກດຳເນີນຄະດີຕາມກົດໝາຍ. ຫ້າມກິນອາຫານເທິງລົດ ແລະ ນຳອາຫານຂຶ້ນເທິງລົດ. ຖ້າຈຳເປັນຕ້ອງຫຸ້ມຫໍ່ ແລະ ໃສ່ຖົງຢາງຢ່າງມິດຊິດ ເພື່ອບໍ່ໃຫ້ກິ່ນຂອງອາຫານນັ້ນອອກມາລົບກວນຜູ້ໂດຍສານຄົນອື່ນ. ຫ້າມວາງເຄື່ອງຂອງຕົນເອງຕັນທາງຂຶ້ນລົງຂອງລົດ. ຫ້າມຖິ້ມຂີ້ເຫຍື້ອຊະຊາຍ ແລະ ຄວນເກັບມ້ຽນນຳທ່ານກ່ອນລົງລົດເມ ແລ້ວຈັ່ງຊອກຫາຈຸດທີ່ຖິ້ມທີ່ເພິ່ນກຳນົດໄວ້. ອັນນີ້ກໍຄືຄຳແນະນຳ ຫຼືວ່າບັນດາຂໍ້ຫ້າມໃນການນຳໃຊ້ລົດເມດ່ວນ BRT. ອີກຄັ້ງໜຶ່ງ ເມື່ອເວົ້າເຖິງວ່າການນຳໃຊ້ລົດເມດ່ວນ BRT ນີ້ ສະເພາະລົດເມດ່ວນ BRT ແມ່ນເພິ່ນຈະຈອດສະເພາະຕັ້ງແຕ່ຈຸດທີ່ມີສະຖານີຮັບສົ່ງ ເຈົ້າ ຫຼືວ່າສະຖານີທີ່ເພິ່ນຈອດໃຫ້ຂຶ້ນໃຫ້ລົງເທົ່ານັ້ນເນາະ. ເພິ່ນຈະບໍ່ຈອດໃຫ້ແຄມທາງ ຄືເວລາ ຄືກັນກັບບາງທ່ານອາດຈະລຶ້ງວ່າ ເວລາເຮົາໄປຂີ່ລົດໂດຍສານອື່ນໆເນາະ ເຈົ້າ ອາດຈະແບບໄປລັດເອົາກາງທາງກໍໄດ້ ແຕ່ວ່າລົດເມນີ້ເພິ່ນຈະບໍ່ຈອດໃຫ້ເນາະ ເພິ່ນຈອດສະເພາະຕັ້ງແຕ່ສະຖານີເທົ່ານັ້ນ. ເຈົ້າ. ມາຕໍ່ກັນທີ່ຂ່າວຈາກທາງແຂວງໄຊຍະບູລີ. ທ່ານຜູ້ຊົມ, ແຂວງໄຊຍະບູລີໄດ້ມີການເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 8 ແລະ ປາຖະກະຖາວັນສຳຄັນຂອງພັກຂອງຊາດ. ເປັນກຽດເຂົ້າຮ່ວມຂອງສະຫາຍ ດວງຕາ ໄຊວຸດ ຮອງເລຂາພັກແຂວງ, ມີບັນດາກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ ຮອງຫົວໜ້າພະແນກການ, ກົມກອງ, ອົງການ, ພ້ອມດ້ວຍນ້ອງນັກຮຽນເຂົ້າຮ່ວມ. ໃນພິທີອັນມີຄວາມໝາຍຄວາມສຳຄັນນີ້, ສະຫາຍ ດວງຕາ ໄຊວຸດ ຮອງເລຂາພັກແຂວງ ໄດ້ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 8 ແລະ ປາຖະກະຖາວັນຊາດທີ 2 ທັນວາຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ເຊິ່ງສະຫາຍໄດ້ກ່າວວ່າ ເພື່ອເປັນການຈັດຕັ້ງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 8 ໃຫ້ພະນັກງານລັດຖະກອນ, ສະມາຊິກພັກ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກຮຽນຮູ້ປັນຍາຊົນ, ຕະຫຼອດຮອດປະຊາຊົນບັນດາເຜົ່າ ໄດ້ຮັບຮູ້ເຂົ້າໃຈ ເພື່ອພ້ອມກັນຈັດຕັ້ງຜັນຂະຫຍາຍບັນດາເນື້ອໃນຈິດໃຈຂອງກອງປະຊຸມໃຫຍ່ ໃຫ້ກາຍເປັນແຜນການລະອຽດ ແລະ ພ້ອມກັນຈັດຕັ້ງປະຕິບັດໃຫ້ເກີດດອກອອກຜົນຕົວຈິງ, ເພື່ອທົບທວນຫວນຄືນມູນເຊື້ອ ແລະ ພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືຜົນສຳເລັດໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງໄຊຍະບູລີ, ພາຍໃຕ້ການນຳພາຊີ້ນຳຂອງພັກ, ຖືເອົາໂອກາດນີ້ເປັນການສຶກສາອົບຮົມພະນັກງານ, ສະມາຊິກພັກ, ນັກຮົບ, ລັດຖະກອນ ໃຫ້ຍົກສູງນ້ຳໃຈຮັກຊາດ, ເສີມຂະຫຍາຍຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າ ແລະ ຍູ້ແຮງບົດບາດການນຳພາຂອງພັກ. ພ້ອມດຽວກັນນີ້ ກໍເພື່ອລະນຶກເຖິງຄຸນງາມຄວາມດີຂອງປະທານໄກສອນ ພົມວິຫານ ທີ່ມີຕໍ່ປະເທດຊາດ ແລະ ຮ່ຳຮຽນເອົາຄຸນທາດການເມືອງ, ຄຸນສົມບັດສິນທຳປະຕິບັດ, ແບບແຜນວິທີເຮັດວຽກ, ແບບແຜນດຳລົງຊີວິດ ແລະ ແບບຢ່າງອັນດີງາມຂອງເພິ່ນ ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານ, ສະມາຊິກພັກທີ່ດີ, ເພື່ອສືບທອດພາລະກິດຂອງຊາດ ແລະ ວັນຊາດທີ 2 ທັນວາຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025. ທັງໝົດນີ້ກໍເພື່ອສຶກສາອົບຮົມ, ປຸກລະດົມ ແລະ ເສີມຂະຫຍາຍມູນເຊື້ອນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນຂອງສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນລາວບັນດາເຜົ່າໃນທົ່ວແຂວງ, ຕັ້ງໜ້າປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍຄືແຂວງໄຊຍະບູລີ, ຕາມແນວທາງນະໂຍບາຍຂອງພັກລັດ. ອຳນວຍການໂຮງຮຽນທິດສະດີການເມືອງການປົກຄອງແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າພົບປະຢ້ຽມຢາມການນຳແຂວງໄຊສົມບູນ. ໂອກາດນີ້, ທ່ານນາງ ໂລທິ ທຸຍຮາ ໄດ້ແຈ້ງຈຸດປະສົງໃນການລົງມາເຄື່ອນໄຫວ ແລະ ເຮັດວຽກໃນຄັ້ງນີ້ ກໍເພື່ອພົບປະແລກປ່ຽນຖອດຖອນບົດຮຽນວຽກງານກໍ່ສ້າງພະນັກງານໂຮງຮຽນທິດສະດີການເມືອງ ແລະ ການປົກຄອງແຂວງໄຊສົມບູນ ໃຫ້ທ່ານຫົວໜ້າຄະນະໂຄສະນາອົບຮົມແຂວງໄດ້ຮັບຊາບ. ໂອກາດດັ່ງກ່າວ, ທ່ານນາງ ຄຳສີ ສິດທິວໍລະດາ ໄດ້ກ່າວຕ້ອນຮັບ ແລະ ຕີລາຄາສູງຕໍ່ການເຂົ້າພົບປະຂອງທ່ານນາງ ໂລທິ ທຸຍຮາ ໃນຄັ້ງນີ້, ພ້ອມທັງລາຍງານໂດຍຫຍໍ້ກ່ຽວກັບສະພາບເສດຖະກິດສັງຄົມຂອງແຂວງໄຊສົມບູນ ໃຫ້ທ່ານນາງ ໂລທິ ທຸຍຮາ ໄດ້ຮັບຊາບນຳອີກ. ຈາກນັ້ນ, ທ່ານພ້ອມດ້ວຍຄະນະ ໄດ້ເຂົ້າພົບປະແລກປ່ຽນຖອດຖອນບົດຮຽນລະຫວ່າງແຂວງໄຊສົມບູນກັບແຂວງເຊີນລາ, ໂດຍສະເພາະແມ່ນວຽກງານກໍ່ສ້າງພະນັກງານຂອງໂຮງຮຽນການເມືອງ ແລະ ການປົກຄອງ, ກໍເພື່ອເປັນການຍົກລະດັບໃຫ້ຖັນແຖວພະນັກງານ, ຄູສອນ, ໂຮງຮຽນຂອງສອງແຂວງ ໃຫ້ນັບມື້ນັບສູງຂຶ້ນ ແລະ ເຮັດໃຫ້ການສິດສອນມີປະສິດທິພາບ ແລະ ມີຄຸນນະພາບດີຂຶ້ນກວ່າເກົ່າ. ທັງນີ້ ກໍເພື່ອເປັນການເສີມສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ, ສອງຊາດລາວຫວຽດນາມ, ໂດຍສະເພາະແມ່ນແຂວງໄຊສົມບູນ ແລະ ແຂວງເຊີນລາ ໃນການຮ່ວມມືຮອບດ້ານໃຫ້ໝັ້ນຄົງທະນົງແກ່ນຊົ່ວກາລະນານ, ແນໃສ່ພັດທະນາໃຫ້ມີຄວາມກ້າວໜ້າຂຶ້ນຢ່າງບໍ່ຢຸດຢັ້ງ. ພ້ອມນີ້, ທັງສອງຝ່າຍໄດ້ນຳເອົາຂອງຂວັນທີ່ລະນຶກມາມອບໃຫ້ແກ່ກັນຕື່ມອີກ. ກອງປະຊຸມຂັ້ນສູງແຂວງບໍລິຄຳໄຊ ແລະ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳປີ 2025. ສະຫາຍ ສວນທະນູ ທຳມະວົງ ເລຂາຄະນະບໍລິຫານງານພັກແຂວງ ໃນນາມເຈົ້າພາບ ໄດ້ກ່າວຕ້ອນຮັບ ພ້ອມລາຍງານການເຕີບໃຫຍ່ຂະຫຍາຍຕົວເສດຖະກິດ, ສັງຄົມ ໄລຍະ 10 ເດືອນຜ່ານມາ. ພາຍຫຼັງສຳເລັດກອງປະຊຸມພົບປະສອງຝ່າຍ ໄດ້ສືບຕໍ່ຊຸກຍູ້ການເຄື່ອນໄຫວຮ່ວມມືກັນ ເພື່ອປະກອບສ່ວນຮັດແໜ້ນ ແລະ ເພີ່ມທະວີນ້ຳໃຈມິດຕະພາບອັນເປັນມູນເຊື້ອແບບພິເສດລະຫວ່າງສອງແຂວງ. ຜົນເດັ່ນແມ່ນການຢ້ຽມຢາມທາງການເຊິ່ງກັນແລະກັນ ເນື່ອງໃນໂອກາດປີໃໝ່ ແລະ ການເຂົ້າຮ່ວມງານສະເຫຼີມສະຫຼອງວັນບຸນໃຫຍ່ສຳຄັນຕ່າງໆຂອງສອງແຂວງ ເຊັ່ນ ວັນສ້າງຕັ້ງພັກ, ວັນຊາດ. ກອງປະຊຸມໃຫຍ່ສອງຝ່າຍຍັງໄດ້ສືບຕໍ່ໂຄສະນາກ່ຽວກັບມູນເຊື້ອດີງາມຂອງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດລາວ-ຫວຽດນາມ ໃຫ້ແກ່ປະຊາຊົນທຸກຊັ້ນຄົນໄດ້ຮັບຮູ້ ແລະ ເຂົ້າໃຈ. ບົນພື້ນຖານນ້ຳໃຈມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານຂອງສອງພັກ, ສອງລັດຖະບານ ລາວ-ຫວຽດນາມ, ເວົ້າລວມເວົ້າສະເພາະແຂວງບໍລິຄຳໄຊ, ແຂວງຮ່າຕິ່ງ, ຄຽງຄູ່ກັບຜົນງານທີ່ສາມາດບັນລຸຜ່ານມາ, ເຫັນວ່າການຮ່ວມມືລະຫວ່າງສອງແຂວງຍັງມີບາງດ້ານທີ່ຈະຕ້ອງໄດ້ສືບຕໍ່ແກ້ໄຂ, ເຊິ່ງຢູ່ໃນຂັ້ນພິຈາລະນາຂອງລັດຖະບານ, ກະຊວງ ແລະ ຂະແໜງການຂັ້ນສູນກາງ ເຊັ່ນ ການຈັດສັນແຫຼ່ງງົບປະມານລົງທຶນຊ່ວຍເຫຼືອລ້າຂອງລັດຖະບານຫວຽດນາມ ເພື່ອຈັດຕັ້ງປະຕິບັດໂຄງການປັບປຸງຍົກລະດັບເສັ້ນທາງຄົມມະນາຄົມລະຫວ່າງດ່ານສາກົນນ້ຳພາວເກົ້າແຈ່ວ, ການສ້າງຕັ້ງເຂດຮ່ວມມືເສດຖະກິດຊາຍແດນບໍລິຄຳໄຊ-ຮ່າຕິ່ງ ເພື່ອສືບຕໍ່ໃນການພົວພັນຮ່ວມມືລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ກາຍເປັນແຂວງຕົວແບບດ້ານການຮ່ວມມືມິດຕະພາບອັນເປັນມູນເຊື້ອແບບພິເສດລາວ-ຫວຽດນາມ. ໃນໄລຍະຕໍ່ໜ້າ, ສອງຝ່າຍເຫັນດີຮັບຮອງເອົາສາມໜ້າວຽກຫຼັກໃນການຮ່ວມມື ເປັນຕົ້ນແມ່ນ ການຮ່ວມມືດ້ານວຽກງານກໍ່ສ້າງພັກ ແລະ ອົງການປົກຄອງໃຫ້ເຂັ້ມແຂງໜັກແໜ້ນ. ສອງຝ່າຍເຫັນດີເປັນເອກະພາບຕໍ່ກັບທິດທາງໃນການເພີ່ມທະວີການຮ່ວມມືຮອບດ້ານໃນຂົງເຂດຕ່າງໆ ໃຫ້ນັບມື້ເຂົ້າສູ່ລວງເລິກ, ເປັນຮູບປະທຳ ແລະ ມີປະສິດທິຜົນ, ສ້າງສາຍພົວພັນມິດຕະພາບອັນເປັນມູນເຊື້ອແບບພິເສດລະຫວ່າງສອງແຂວງບໍລິຄຳໄຊ-ຮ່າຕິ່ງ ໃຫ້ກ້າວສູ່ລະດັບສູງອັນໃໝ່, ສ້າງໃຫ້ກາຍເປັນຄູ່ແຂວງຕົວແບບດ້ານການຮ່ວມມືມິດຕະພາບລະຫວ່າງຄູ່ແຂວງຂອງສອງປະເທດ ລາວ-ຫວຽດນາມ ໃນໄລຍະຕໍ່ໜ້າ. ການຮ່ວມມືດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ສອງຝ່າຍສຸມໃສ່ຊີ້ນຳໃຫ້ອົງການປົກຄອງທ້ອງຖິ່ນ ແລະ ກຳລັງເຈົ້າໜ້າທີ່ກ່ຽວຂ້ອງລຽບຕາມຊາຍແດນສອງແຂວງ ໃຫ້ເພີ່ມທະວີການປະສານສົມທົບ, ແລກປ່ຽນຂໍ້ມູນຂ່າວສານ, ປົກປັກຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ ແລະ ລະບົບຫຼັກໝາຍຊາຍແດນແຫ່ງຊາດ, ຕ້ານສະກັດກັ້ນກຸ່ມຄົນບໍ່ຫວັງດີ ເຄື່ອນໄຫວສ້າງຄວາມບໍ່ສະຫງົບ ແລະ ການກໍ່ອາຊະຍາກຳຕ່າງໆ, ການຮ່ວມມືພັດທະນາເສດຖະກິດ, ວັດທະນະທຳ ແລະ ສັງຄົມ. ສອງຝ່າຍສືບຕໍ່ຜັນຂະຫຍາຍບັນດາທ່າແຮງບົ່ມຊ້ອນຕ່າງໆຂອງສອງແຂວງ, ປະສານສົມທົບຊ່ວຍເຫຼືອຊຶ່ງກັນແລະກັນ ໃນການຈັດຕັ້ງປະຕິບັດບັນດາກິດຈະການພັດທະນາເສດຖະກິດແບບຍືນຍົງ, ເສດຖະກິດສີຂຽວ, ການພັດທະນາຊົນນະບົດໃໝ່ ແລະ ອື່ນໆ. ພິເສດແມ່ນການປະສານສົມທົບ, ສ້າງເງື່ອນໄຂ, ອຳນວຍຄວາມສະດວກໃຫ້ໂຄງການໄຟຟ້າພະລັງງານລົມເຈືອງເຊິນ ຢູ່ແຂວງບໍລິຄຳໄຊ ສາມາດກໍ່ສ້າງສຳເລັດ ແລະ ເຂົ້າສູ່ການຜະລິດໄຟຟ້າຢ່າງເປັນທາງການ. ບົດບັນທຶກສະບັບນີ້ໄດ້ຮັບການສ້າງຂຶ້ນເປັນສອງສະບັບ, ແຕ່ລະສະບັບປະກອບມີສອງພາສາ, ພາສາລາວ ແລະ ພາສາຫວຽດນາມ, ເຊິ່ງມີຄວາມໝາຍ ແລະ ຄຸນຄ່າເທົ່າທຽມກັນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດ. ຮອງປະທານຄະນະກຳມະການປົກຄອງແຂວງເຊກອງ ໄດ້ໂອ້ລົມນັກສຶກສາລາວທີ່ສຶກສາຢູ່ທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ. ກ່ອນອື່ນ, ທ່ານໄດ້ຮັບຟັງການລາຍງານຫຍໍ້ຈາກທ່ານ ສົມມີໄຊ ວິລະສານ ຫົວໜ້າຄະນະສຶກສາລາວ ໃຫ້ຮູ້ວ່າ ຄະນະສຶກສາລາວມີຫ້າທ່ານ, ຍິງໜຶ່ງທ່ານ ແລະ ມີນັກສຶກສາລາວທີ່ກຳລັງສຶກສາຮ່ຳຮຽນຢູ່ມະຫາວິທະຍາໄລດານັງໃນປັດຈຸບັນ 148 ຄົນ, ຍິງ 54 ຄົນ. ໃນນັ້ນນັກສຶກສາເຂົ້າສາຍ 117 ຄົນ, ຍິງ 47 ຄົນ, ນັກສຶກສາມາກຽມພາສາໃໝ່ ທຶນກະຊວງ 17 ຄົນ, ຍິງ 13 ຄົນ, ແຂວງບໍລິຄຳໄຊ 10 ຄົນ, ຍິງຫ້າຄົນ, ແຂວງສະຫວັນນະເຂດ 21 ຄົນ. ສະເພາະນັກສຶກສາແຂວງເຊກອງໃນປັດຈຸບັນແມ່ນມີທັງໝົດ 26 ຄົນ, ຍິງ 12 ຄົນ, ປະລິນຍາຕີ 14 ຄົນ, ປະລິນຍາໂທ 11 ຄົນ, ປະລິນຍາເອກໜຶ່ງຄົນ. ໄລຍະຜ່ານມານັກສຶກສາລາວແມ່ນມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ດ້ານການຮ່ຳຮຽນກໍເຫັນວ່ານັກສຶກສາທຸກຄົນໄດ້ເອົາໃຈໃສ່ຄົ້ນຄວ້າຮ່ຳຮຽນເປັນຢ່າງດີ. ນອກຈາກນັ້ນຍັງໄດ້ປະກອບສ່ວນເຫື່ອແຮງຊ່ວຍວຽກງານທີ່ຫໍພັກ ແລະ ໂຮງຮຽນຕື່ມອີກ. ຈາກນັ້ນ ຮອງປະທານຄະນະກຳມະການປົກຄອງແຂວງເຊກອງ ກໍສະແດງຄວາມຊົມເຊີຍຕໍ່ຜົນງານທີ່ນັກສຶກສາແຂວງເຊກອງຍາດມາໄດ້ຕະຫຼອດໄລຍະຜ່ານມາ. ພ້ອມນີ້ກໍໄດ້ເນັ້ນໃຫ້ນັກສຶກສາລາວ ໂດຍສະເພາະນັກສຶກສາແຂວງເຊກອງ ຕ້ອງເອົາໃຈໃສ່ສູ້ຊົນອົດທົນ ຜ່ານຜ່າຄວາມຫຍຸ້ງຍາກ ຕັ້ງໜ້າບຸກບືນໃນການສຶກສາຮ່ຳຮຽນ ທີ່ປະເທດຊາດ ກໍຄືຄອບຄົວຂອງຕົນໄດ້ຕັ້ງຄວາມຫວັງ ມອບໝາຍໃຫ້ຢ່າງສຸດຄວາມສາມາດ ແລະ ໃຫ້ໄດ້ຮັບຜົນສຳເລັດ, ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ປະກອບສ່ວນວຽກງານເຄື່ອນໄຫວນອກຫຼັກສູດຢ່າງແຂງແຮງ. ອັນສຳຄັນຕ້ອງພ້ອມກັນຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນໝູ່ນັກສຶກສາລາວ ເປັນຕົ້ນ ບັນຫາທີ່ເຄື່ອນໄຫວບໍ່ສອດຄ່ອງທາງສັງຄົມ, ບໍ່ຖືກຕ້ອງຕາມລະບຽບກົດໝາຍບ້ານເມືອງ, ການຫຼິ້ນກິນຟຸມເຟືອຍ, ມົ້ວສຸມສິ່ງເສບຕິດ ທີ່ສົ່ງຜົນກະທົບຕໍ່ການສຶກສາ, ເສື່ອມເສຍທັດສະນະຄຸນສົມບັດຂອງນັກສຶກສາລາວ, ກໍຄືການສ້າງພາບພົດອັນບໍ່ດີຕໍ່ສາຍພົວພັນຮ່ວມມືລະຫວ່າງສອງຊາດລາວ-ຫວຽດນາມຂອງພວກເຮົາ. ໂອກາດຢ້ຽມຢາມນັກສຶກສາລາວທີ່ມະຫາວິທະຍາໄລສາງຄູ, ມະຫາວິທະຍາໄລດານັງຄັ້ງນີ້, ຮອງປະທານຄະນະກຳມະການປົກຄອງແຂວງເຊກອງ ໄດ້ຕາງໜ້າຄະນະຜູ້ແທນຂັ້ນສູງມອບເງິນຈຳນວນ 5 ລ້ານກີບ ໃຫ້ແກ່ນັກສຶກສາລາວ ເພື່ອສົ່ງເສີມການສຶກສາ ແລະ ເປັນກອງທຶນນຳໃຊ້ເວລາຂາດເຂີນຈຳເປັນຕື່ມອີກ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ມາຮອດນີ້ ໂຄສົກທັງສອງພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.